ແຊນແນວ ວັນນີ້ຈະມາເຕະບານກັບຄະນະນິຕິສາດເນາະ. ເຂົາກຳລັງມາຮຽນໄດ້ 2 ອາທິດ ບໍ່ໄດ້ເຕະບານ ແລ້ວກຳລັງມາເຕະນັດທຳອິດ. ໄປເບິ່ງໃນສະໜາມກັນເລີຍ ມັນຈະເປັນແນວໃດ. ມື້ນີ້ມາເຕະກັບຄະນະນິຕິສາດ ລັດຖະສາດ. ນີ້ມາເຕະກັບຄະນະນິຕິສາດບໍ່ ລັດຖະສາດບໍ່ ຢູ່ຄະນະຫຍັງ? ນິຕິສາດ ປີ 4 ນັດທຳອິດຈາກນີ້ ຈາກກັບມາຮຽນ ເບິ່ງວ່າເຂົາຊິເກັ່ງສ່ຳໃດ ເກັ່ງກວ່າເຮົາ. ໂດກເກຍັງທາງຫຼັງ ຜົນກິດກາດ ກິດກາດ. ເຂົາຊິເກັ່ງກວ່າເຮົາຢູ່ບໍ່? ສະເໝີເຂົາ 2 ປະຕູຕໍ່ 2 ນັດທຳອິດ ເກືອບເສຍເຂົາ ມານຳ ເອົາອັນນັ້ນ ທ້າຍເກມເຂົາຍິງໄດ້ 2-1 ເກືອບເສຍເຂົາ ເຂົາເກັ່ງກວ່າເຮົາ ເຫັນບໍ່? ເກືອບຕາຍ ແຕ່ມັນຕີສະເໝີຕອນທ້າຍໄດ້. ສຳລັບຄລິບນີ້ກໍຈົບພຽງເທົ່ານີ້ ຢ່າລືມຝາກກົດໄລ Subscribe ກົດກະດິ່ງ ບໍ່ພາດຄລິບຕໍ່ໄປ.